ມາແຕ່ໃສນ້ອງ? ເມືອສັກໄຮ່ເຈົ້າ. ເມືອແຕ່ສັກໄຮ່. ໂອ້ ຝົນຕົກບໍ່ຢູ່ໄຮ່ເຈົ້າບໍ່? ຝົນຕົກເບິ່ງເສື້ອປຽກເບິດ. ສົ້ງເສື້ອປຽກໝົດ. ພີ່ນ້ອງເອີຍ ບໍ່ໄດ້ໃສ່ສົບມື ບໍ່ໄດ້ໃສ່ລອງເທົ້າ ບໍ່ມີເງິນຊື້ລອງເທົ້າ. ໂອ້ ພີ່ນ້ອງເອີຍ ເບິ່ງ ດຳ ດຳ. ກິນເຂົ້າກັບຫຍັງມື້ນີ້ອອກໄຮ່? ກິນເຂົ້າກັບຫຍັງ? ມະເຂືອ. ມະເຂືອ ມະເຂືອ ມ້ຽນມະເຂືອເນາະ ໜໍ່ໄມ້ ຕຳໜໍ່ໄມ້. ໜໍ່ໄມ້ຕຳຫຼືບໍ່ ຫຼືວ່າຕຳໜໍ່ໄມ້? ຕຳໜໍ່ໄມ້. ຕຳໜໍ່ໄມ້. ຄິດວ່າໜໍ່ໄມ້ຕຳ. ເອົາ ທັກທາຍສະບາຍດີຍາມແລງໆ ພີ່ນ້ອງເອີຍ ເພາະວ່າບັນຍາກາດຕອນນີ້ ໂອ້ ສຸດຍອດຫຼາຍເນາະ ກໍຄືບັນຍາກາດຢູ່ບ້ານສາວວຽນ ພີ່ນ້ອງ. ເຮົາກໍຊິໄດ້ໄປຫາສາວວຽນເນາະ ເພາະວ່າບັນຍາກາດຍາມແລງໆນີ້ກໍສາວວຽນກໍມາແຕ່ໄຮ່ແຕ່ນາແລ້ວ ເພາະວ່າເຮົາໄປຫາກໍດົນ ພີ່ນ້ອງ ເພາະວ່າເປັນຊົ່ວໂມງສອງຊົ່ວໂມງນະ ຖ້າສາວວຽນ ເພາະວ່າສາວວຽນກໍໄປ ເຂົາເອີ້ນວ່າໄປເຮັດໄຮ່ເຮັດນາ ພີ່ນ້ອງ ກໍເປັນວິຖີຊີວິດຂອງເພິ່ນຫັ້ນແຫຼະ. ໄປ ຈັ່ງໃດກໍຊິໄດ້ໄປຕິດຕາມຮັບຊົມນຳກັນວ່າຊິພໍ້ສາວວຽນຫຼືບໍ່ເນາະ ເພາະວ່າສາວວຽນເປັນຄັ້ງທີສອງທີ່ບ່າວວົງໄປຫາ ພີ່ນ້ອງ. ໄປ ຈັ່ງໃດກໍໄປຕິດຕາມຮັບຊົມນຳກັນ ພີ່ນ້ອງ. ສະບາຍດີສາວວຽນ. ສະບາຍດີ. ປ້າ ມື້ນີ້ມາກັກຢູ່ທາງແລ້ວເນາະ ເບິ່ງສະພາບຊົງເສື້ອນ້ອງ ພີ່ນ້ອງເອີຍ. ມາແຕ່ໃສນ້ອງ? ເມືອສັກໄຮ່ເຈົ້າ. ເມືອແຕ່ສັກໄຮ່. ໂອ້ ຝົນຕົກບໍ່ຢູ່ໄຮ່ເຈົ້າບໍ່? ຝົນຕົກເບິ່ງເສື້ອປຽກເບິດ. ສົ້ງເສື້ອປຽກໝົດ. ພີ່ນ້ອງເອີຍ ບໍ່ໄດ້ໃສ່ສົບມື ບໍ່ໄດ້ໃສ່ລອງເທົ້າ ບໍ່ມີເງິນຊື້ລອງເທົ້າ. ໂອ້ ພີ່ນ້ອງເອີຍ ເບິ່ງ ດຳ ດຳ. ກິນເຂົ້າກັບຫຍັງມື້ນີ້ອອກໄຮ່? ກິນເຂົ້າກັບຫຍັງ? ມະເຂືອ. ມະເຂືອ ມະເຂືອ ມ້ຽນມະເຂືອເນາະ ໜໍ່ໄມ້ ຕຳໜໍ່ໄມ້. ໜໍ່ໄມ້ຕຳຫຼືບໍ່ ຫຼືວ່າຕຳໜໍ່ໄມ້? ຕຳໜໍ່ໄມ້. ຕຳໜໍ່ໄມ້. ຄິດວ່າໜໍ່ໄມ້ຕຳ. ຕອນນີ້ກໍຊິໄດ້ກັບບ້ານແລ້ວເນາະ. ໄຮ່ເຈົ້າໄກຢູ່ບໍ່ແຕ່ບ້ານ? ໄກບໍ່? ໄດ້ປະມານບໍ່ຮອດຊົ່ວໂມງໄປ ແບບຄັນຍ່າງຮອດຊົ່ວໂມງ. ຂຶ້ນພູບໍ່? ຂຶ້ນພູບໍ່? ເສັ້ນທາງງາມ ຂຶ້ນພູ. ກໍຄືນ້ອງມາແຕ່ໄຮ່ປະມານຈັກໂມງຕອນແລງນີ້? ອັນນີ້ຈັກໂມງລະ? 6 ໂມງແລ້ວ. ປະມານ 4 ໂມງ. ຈັກໂມງ? 5 ໂມງເລີຍຄັນເມືອ. ໂອ້ ຊົ່ວໂມງໜຶ່ງເນາະ. ຊົ່ວໂມງໜຶ່ງເນາະ. ສະເພາະຂ້ອຍຖ້າແຕ່ຈັກໂມງຂ້ອຍມາ? ແຕ່ 10 ໂມງເນາະ. 10 ໂມງ. 10 ໂມງ. 11 ໂມງ. ຂ້ອຍຄິດວ່າຈະບໍ່ໄດ້ໄປແລ້ວ. ໄປ ມີຫຍັງຄືບໍ່ໄປ? ຈະເອົາໃຫ້ຂ້ອຍເລັກເຄື່ອງນະ. ເອົາແລ້ວ. ເຄື່ອງຫຍັງຄືໜັກອີ່ຫຼີນະ? ນ້ອງໄປບໍ່ໄດ້ ສຳອາງ ເພາະວ່ານ້ຳຫຼາຍເນາະ. 196,000 ກີບເດ້. ນີ້ພີ່ນ້ອງ ເພາະວ່າມື້ນີ້ກະມາຢ້ຽມມາຢາມເພິ່ນ ເພາະວ່ານ້ອງວຽນເວົ້າວ່າ ຄັນຖ້າເຈົ້າມາບ້ານຂ້ອຍ ຈະເອົາເຄື່ອງຂ້ອຍເລີຍເດີ ຂ້ອຍສັ່ງເຄື່ອງມາ ພີ່ນ້ອງເອີຍ. ມື້ນີ້ກະເອົາໃຫ້ນ້ອງແລ້ວ ພີ່ນ້ອງເອີຍ. ໄປບໍ່ໄດ້ ໄປບໍ່ໄດ້ ນ້ຳຫຼາຍເນາະ. ກໍຄືບ່າວບຸນຕາມື້ນີ້ກໍເກືອບໄປບໍ່ໄດ້ ເກືອບຕົກຫົວສະຫຼອຍ. ບ່າວບຸນຕາກໍຊິໄປນຳນ້ຳແລ້ວກິນນີ້. ແມ່ນ ໄປຜູ້ດຽວ ບໍ່ໄດ້ໄປກັບໝູ່. ແຕ່ຍັງໄຄ ຍັງໄຄ ຄິດຮອດສາວວຽນເນາະ ໃຈເກີນຮ້ອຍ ໃຫ້ໄປເຖິງ ເພາະວ່າ FC ຄິດຮອດສາວວຽນຫຼາຍ ກໍເລີຍຈັດໃຫ້ ກໍເລີຍ ກໍຄິດວ່າມື້ອື່ນແລ້ວເຈົ້າມາ ຂ້ອຍວ່າມື້ອື່ນຊິ ມື້ອື່ນຢູ່ເຮືອນເນາະ. ອີ່ພໍ່ແມ່ເຈົ້າບໍ່ໃຫ້ບໍ່ຢູ່ມື້ອື່ນບໍ່? ຂ້ອຍຄິດວ່າເຈົ້າຍັງບໍ່ໄດ້ມາ ຂ້ອຍຢູ່ມື້ອື່ນອີກ. ມື້ອື່ນຢູ່ໄດ້ບໍ່? ມື້ອື່ນບໍ່? ມື້ອື່ນຢູ່ໄດ້ບໍ່? ຢູ່ໄດ້ເນາະ ມື້ອື່ນເນາະ. ເຮົາຊິເຮັດຄລິບເດີ ເພາະວ່າຫຼັງຈາກເຮັດຄລິບຢູ່ເຮືອນແລ້ວກະເຮັດຄລິບຢູ່ໄຮ່ເຈົ້າ ໄດ້ບໍ່? ໄດ້ ໄປຍ່າງເອົາເດ້. ຍ່າງ ເອົາລົດເດ້ ຍ່າງກໍໄດ້. ລົດເອົາໄວ້ແຕ່ຢູ່ ໄປບໍ່ໄດ້ ຢູ່ຫ້ວຍນັ້ນ. ອໍ ລົດຈັກໄປບໍ່ໄດ້ອີກ. ໂອເຄ ໂອເຄ ຍ່າງໄປເອົາ. ຍ່າງກໍບໍ່ໄດ້ໄກປານໃດ. ບໍ່ໄດ້ໄກປານໃດເນາະ. ນີ້ພີ່ນ້ອງ ໂອເຄ ເພາະແມ່ເມື່ອຍ ແມ່ເມື່ອຍຮະ ອອກກຳລັງກາຍ. ເນາະ. ໄປ ນ້ອງເມືອເຮືອນເມືອຊານເຈົ້າເລີຍ. ນີ້ພີ່ນ້ອງ ສະເປັກໜຸ່ມໄທຫຼາຍໆຄົນພີ່ນ້ອງເອີຍ. ແມ່ນ ໃຫ້ບອມຕາອັບເດດວິຖີຊີວິດ. ມື້ນີ້ກະ ມື້ອື່ນກະຊິໄດ້ເຫັນບ່ອນໃຫ້ນ້ອງໄປສັກຢູ່ໃສພີ່ນ້ອງ. ມັນໄກນະເນາະ. ແມ່ນ ນີ້ພີ່ນ້ອງ ໄປຢ້ຽມໄປຢາມເພິ່ນກະມາເທິງເຮືອນເທິງຊານເລີຍເດ້ ເພາະວ່າ ທາງນັ້ນກະຈະເປັນເຮືອນຂອງສາວວຽນເດ້ ກະເປັນສີຂຽວເນາະ ເຂົາເຈົ້າທາ. ທາງນັ້ນກະເຮັດໃໝ່ ເພາະວ່າຍັງບໍ່ທັນແລ້ວປະຕູນະ. ນ້ອງກະມາແຕ່ໄຮ່ແຕ່ນາພຸ້ນແຫຼະ ກະບໍ່ໄດ້ທາກະແປ້ງທາຫຍັງພີ່ນ້ອງ ງາມແບບທຳມະຊາດເລີຍເດ້. ມື້ນີ້ບອມຕາກະມາຮອດເຮືອນຂອງສາວວຽນພີ່ນ້ອງເອີຍ ເພາະວ່າ EP 2 ບອມຕາກະຊິໄດ້ພໍ້ສາວວຽນພີ່ນ້ອງ. EP 1 ບອມຕາກະເກືອບໄປບໍ່ລອດພີ່ນ້ອງເອີຍ ເດີນທາງມາໄກເດ້ ເພາະວ່າຂ້າມເຊຂ້າມທະເລມື້ນີ້ພີ່ນ້ອງເອີຍ. ມື້ນີ້ບອມຕາກະມາເຊີໄພສາວວຽນ ຊາວເຮືອນຊິຮູ້ຫຼືບໍ່ພີ່ນ້ອງ ເພາະວ່າມີຜູ້ໃຫຍ່ໃຈດີຈາກປະເທດໄທ ບອມຕາມາເຊີໄພ. ຢູ່ນີ້ກະມີຫຼາຍແນວພີ່ນ້ອງ ມີຫຍັງກະ ແຕ່ບອກບໍ່ໄດ້ ພີ່ນ້ອງ. ບອກບໍ່ໄດ້ເນາະ ບອມຕາບອກບໍ່ໄດ້ພີ່ນ້ອງ. ມີຫຍັງແດ່ຢູ່ນີ້ພີ່ນ້ອງ ຈັ່ງໃດກະໄປຕິດຕາມຊົມນຳກັນພີ່ນ້ອງ. ໄປ ເຮືອນສາວວຽນເດີພີ່ນ້ອງ. ເພາະວ່າສາວວຽນຫາກະມາແຕ່ ຫາວ່າແຕ່ໄຮ່ເນາະ ເພິ່ນວ່າບໍ່ມີອາຫານກິນ ພີ່ນ້ອງ ເພິ່ນກິນແຕ່ຕຳມະເຂືອ ມະເຂືອ ນຽນມະເຂືອເນາະ ແມ່ນ ແລ້ວກະຕຳໜໍ່ໄມ້ພີ່ນ້ອງ ເພາະວ່າ FC ຄົນໜຶ່ງເວົ້າວ່າ ບ່າວຕາເອີຍ ໃຫ້ເຈົ້າຊື້ມາໃຫ້ຝາກສາວວຽນແດ່ເດີ ຊື້ຊີ້ນງົວໂລໜຶ່ງ ກໍເລີຍມື້ນີ້ບ່າວຕາບໍ່ບອກເລີຍສາວວຽນພີ່ນ້ອງ ຈັ່ງໃດກໍໄປຮັບຊົມນຳກັນລະພີ່ນ້ອງ ສະພາຍແບບຫຼັກໆເລີຍພີ່ນ້ອງ ໄປ ໄປ ຕອນນີ້ກໍຊິໄດ້ຂຶ້ນເຮືອນສາວວຽນແລ້ວພີ່ນ້ອງ ກະປະຕູສາວວຽນກໍຍັງຄືເກົ່າເນາະ ກໍເອົາແບບອູ້ມາເຮັດປະຕູພີ່ນ້ອງ ເຮົາກໍອະນຸຍາດເຈົ້າຂອງເຮືອນຂຶ້ນເຮືອນສາວວຽນກ່ອນເດີພີ່ນ້ອງ ນີ້ອີ່ພໍ່ກໍປັດເຮືອນ ໄປພາມາມາ ໂອ້ ຫາກະມາແຕ່ໄຮ່ເລີຍບໍ່ໄດ້ປັດເນາະອີ່ພໍ່ເນາະ ເອີຍ ພີ່ນ້ອງເອີຍ ສະບາຍດີເດີແມ່ ມາສວນເດີ ໂອ້ຍ ອີ່ແມ່ເປັນຜູ້ສາວເນາະ ງາມເນາະ ຊິໄປຕຳເຂົ້າບໍ່? ນີ້ພີ່ນ້ອງ ເພິ່ນກະຊິຕຳເຂົ້າໄດ້ ໄຟຟ້າບໍ່ມາມື້ນີ້ ຫາກະມາແຕ່ໄຮ່ ພໍເນາະນີ້ເນາະ ໂອ້ ມາແຕ່ໄຮ່ແລ້ວກະຊິໄປຕຳເຂົ້າອີກເດ້ ໂອ້ ວຽກໜັກພີ່ນ້ອງເອີຍ ໄດ້ກິນຫຍັງ? ກິນຫຍັງມື້ນີ້? ຮະ? ກິນຫຍັງກໍໄດ້ ກິນຫຍັງກໍໄດ້ ບໍ່ຢາກກິນບໍ່ຊີ້ນງົວບໍ່? ຢາກກິນຊີ້ນງົວ ຢາກກິນຊີ້ນງົວ ມື້ນີ້ກໍກິນມະເຂືອຕຳ ໂອ້ ພີ່ນ້ອງ ບ່າວຕາເກືອບໄປບໍ່ລອດເດ້ມື້ນີ້ເດ້ ເຈົ້າເບິ່ງໂລດຄລິບ EP 1 ບ່າວຕາອາລົງມື້ໜ້າເດີ ເກືອບໂຕນນຳຫ້ວຍສະຫຼອຍ ເພາະວ່າບ່າວຕາເປັນຕາຢ້ານແຮງ ໄປຜູ້ດຽວບໍ່ໄດ້ພໍ້ຄົນເລີຍ ມື້ນີ້ຄັນໃຈບໍ່ເຖິງລອຍບໍ່ຮອດໝູ່ບ້ານເຈົ້າເດ້ ເພາະວ່າຈັດໃຫ້ຕາມຄຳຂໍ FC ອັນນີ້ກໍຈະເປັນເຄື່ອງຜູ້ໃຫຍ່ໃຈດີຝາກມາເດີ ແມ່ນ ມີຫຍັງແດ່? ເອົາ ມີຫຍັງແດ່ຢູ່ນີ້? ເພາະວ່າອັນນີ້ກໍຄືຄຸແບບມື້ນັ້ນຜູ້ໃຫຍ່ໃຈດີເຫັນເຈົ້າໄປຕັກ ໄປຕັກນ້ຳ ໄປຕັກນ້ຳ ບໍ່ມີຄຸເນາະ ກໍເລີຍຜູ້ໃຫຍ່ໃຈດີກະເປັນຫ່ວງເຈົ້າຫຼາຍ ກໍເລີຍຊື້ຄຸມາໃຫ້ເນາະ ແມ່ນ ຄຸໜຶ່ງ ອ້າວ ມີຫຍັງ? ໝາກແຕງ ໝາກແຕງ ໝາກເລັ່ນ ໝາກເລັ່ນ ອ້າວ ມີຫຍັງອີກມື້ນີ້ນະ? ມີຜັກພ້ອມ ເອົາໄປປູກ ມີຫຍັງອັນນີ້ນະ? ກະແລັມບໍ່? ກະແລງ ມີຫຍັງ? ເພຍ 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 ເພຍງົວ ມີຫຍັງອັນນັ້ນ? ເຂົ້າປຸ້ນ ໂອ້ ຫຼາກຫຼາຍເລີຍເນາະ ແມ່ນ ຜັກ ເອົາໄປປູກຢູ່ນາຢູ່ໄຮ່ ຜັກ ຜັກບົວ ຢູ່ເຮືອນນ້ອງກໍມີຫວາ? ບໍ່ມີ ໂອ້ ອັນນີ້ກໍຜັກສຳລັບ ອັນນີ້ເດ້ ກິນກັບແຈ່ວເນາະ ຊີ້ນງົວ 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 ພີ່ນ້ອງ ເອົາ ອັນນີ້ເດ້ ແມ່ນຫຍັງອັນນີ້ນະ? ກະຕິກບໍ່? ຄຸ ໂອ້ ຊິໄດ້ຄຸຕັກນ້ຳແລ້ວເນາະ ມື້ນັ້ນບ່າວຕາເຫັນເຈົ້າບໍ່ມີຄຸຕັກນ້ຳ ເພາະວ່າຜູ້ໃຫຍ່ໃຈດີກໍເປັນຫ່ວງເຈົ້າຫຼາຍ ບໍ່ມີຄຸຕັກນ້ຳພີ່ນ້ອງ ກໍເລີຍມື້ນີ້ບ່າວຕາກໍມາມອບໃນມືນ້ອງໆແຫຼະພີ່ນ້ອງເອີຍ ແມ່ນ ກະດີໃຈບໍ່ນ້ອງ? ດີໃຈບໍ່? ດີໃຈ ດີໃຈຈັກເປີເຊັນ? 100% 100 ເປີເຊັນບໍ່? ນີ້ພີ່ນ້ອງ ນ້ອງວ່າດີໃຈ 100 ເປີເຊັນ ມື້ນັ້ນກໍ 100 ມື້ນີ້ຂໍ 1000 ໄດ້ບໍ່? ໄດ້ ເປັນຈັ່ງໃດນ້ອງ? ໄດ້ສ່ຳນີ້ກໍດີໃຈຫຼາຍບໍ່? ດີໃຈຫຼາຍເນາະ ດີໃຈຫຼາຍເນາະ ແບບເຮົາຍັງບໍ່ເຄີຍໄດ້ ໂອ້ ເຄີຍໄດ້ກໍດີໃຈເນາະ ດີໃຈຈັກເປີເຊັນ? ລ້ານເປີເຊັນ ລ້ານເປີເຊັນເລີຍ ເອົາ ບ່າວວົງ ຈັບໃຫ້ແດ່ ຄັນຖ້າລ້ານເປີເຊັນ ບ່າວຕາຍັງມີອີກເຊີໄພໃຫ້ເຈົ້າ ຄັນເຈົ້າເວົ້າແຕ່ 100 ເປີເຊັນ ຂ້ອຍຊິບໍ່ມີແລ້ວ ຊິໄປໃຫ້ເຈົ້າ ບ່າວວົງ ນີ້ ບ່າວວົງຂໍ 1000 ແຕ່ວ່າມື້ນີ້ຮອດລ້ານແລ້ວ ເພາະວ່າສາວວຽນເວົ້າວ່າ ດີໃຈຜູ້ໃຫຍ່ໃຈດີຝາກມາລ້ານເປີເຊັນ ກໍເລີຍເຊີໄພອີກພີ່ນ້ອງ ກໍຄືເງິນພີ່ນ້ອງເອີຍ ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ພີ່ນ້ອງ ກະຫຼັງຈາກທີ່ບ່າວຕາກະເອົາເງິນສາວວຽນຈ້າງຄ່າຄົວກະປະມານ 50 ພັນກີບພີ່ນ້ອງ ດຽວບ່າວຕາກະຊິໃຫ້ຄືນພີ່ນ້ອງ ຍັງເຫຼືອທີ່ບ່າວຕາເງິນ ບ່າວຕາຊື້ມາກັບຊີ້ນ ແລ້ວກະກັບຄຸແດ່ ກັບເຂົ້າປຸ້ນ ກັບໝາກແຕງ ແລ້ວກະມີຫຼາຍແນວພີ່ນ້ອງ ກະຍັງເຫຼືອ 650 ພັນກີບພີ່ນ້ອງເອີຍ ນີ້ ສອງ ສາມ ສີ່ ຫ້າ ຫົກ 650,000 ເອົາ ດີໃຈບໍ່ນ້ອງ? ດີໃຈ ດີໃຈຫຼາຍເນາະ ຂໍຂອບໃຈຜູ້ໃຫຍ່ໃຈດີແດ່ ເປັນບໍ່? ເປັນ ເປັນ ເອົາ ຂອບໃຈ ໃຈກ່ອນ ເອົາ ຂໍຂອບໃຈບຸນຕາກ່ອນ ຂໍຂອບໃຈບ່າວບຸນຕາກ່ອນ ຂອບໃຈຫຼາຍໆເດີທີ່ມາມື້ນີ້ ແບບຂ້ອຍບໍ່ຮູ້ໂຕເລີຍວ່າຊິເຈົ້າຊິມາ ຂ້ອຍໄປໄຮ່ແຮງ ດີໃຈຈັກເປີເຊັນ ອ້າຍມາຫາເຈົ້າມື້ນີ້? 100 ເປີເຊັນ ເບິ່ງ 100 ເປີເຊັນ ເບິ່ງສາວວຽນນ້ຳຕາຊິໄຫຼແລ້ວ ລ້ານເປີເຊັນກໍໄດ້ ແບບບໍ່ຮູ້ວ່າແບບນັດກໍບໍ່ໄດ້ ບໍ່ໄດ້ມີ ບໍ່ໄດ້ ໄຟຟ້າກໍດັບເນາະ ໄຟຟ້າບໍ່ມີເນາະ ໄຟຟ້າບໍ່ມີ ມື້ນີ້ອ້າຍມາຢ້ຽມຢາມນ້ອງ ຄັນໃຈບໍ່ເຖິງ 100 ໄປບໍ່ຮອດເດ້ ສາວວຽນຊິໄຫ້ພີ່ນ້ອງເອີຍ ດຽວນ້ຳຕາຊິໂຕນແຕ່ເຮືອນເລີຍເດ້ ນີ້ລະພີ່ນ້ອງ ໄປມື້ນີ້ຄັນໃຈບໍ່ເຖິງຮ້ອຍມາຮອດອີ່ຫຼີພີ່ນ້ອງ. ແມ່ນ ບ້ານສາວວຽນໄດ໋ ເພາະວ່າສາວວຽນກໍດີໃຈແຮງ ເພາະວ່າຄຸກະ ເພິ່ນກໍບໍ່ມີຄຸຕັກນ້ຳ ມື້ນັ້ນເພິ່ນກະໄດ້ຄຸແຕ່ກິ່ງດຽວພີ່ນ້ອງ ກໍເລີຍບ່າວບຸນຕາເປັນໜ້າສົງສານ ກະມີເງິນຜູ້ໃຫຍ່ໃຈດີຝາກມາ ແລ້ວກະບ່າວບຸນຕາຊື້ຊີ້ນມາ ແລ້ວກະຄຸ ແລ້ວກະມີເຂົ້າປຸ້ນ ມີໝາກແຕງ ມີຫຼາກຫຼາຍພີ່ນ້ອງເອີຍ. ເຫຼືອທີ່ນັ້ນບ່າວບຸນຕາກໍຊິມອບໃຫ້ນ້ອງ ຊື້ຫຍັງກໍແລ້ວແຕ່ພີ່ນ້ອງ. ກະຂໍຂອບຄຸນຫຼາຍໆ ຜູ້ໃຫຍ່ໃຈດີຈາກປະເທດໄທເດີ ທີ່ເຊື່ອໃຈ ແລະ ໝັ້ນໃຈບ່າວບຸນຕາ ແລ້ວກະທີມງານເຮົາພີ່ນ້ອງ ບ່າວບອງ. ແມ່ນໆໆ ກະຂໍໃຫ້ອ້າຍຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍເດີ. ຂໍໃຫ້ລ່ຳໃຫ້ລວຍເນາະ. ໂອ້ ຫຼັງຈາກກິນແຕ່ໄຮ່ແລ້ວກໍອົດເລີຍ ຮອດເຮືອນຮອດຊານ ຕັ້ງແຕ່ກາງເວັນ. ໂດຍໆ ເອົ້າ ຂໍຂອບໃຈຜູ້ໃຫຍ່ໃຈດີແດ່ນຳກ່ອນ. ຂອບໃຈຜູ້ໃຫຍ່ໃຈດີທາງໄທທີ່ຊ່ວຍເຫຼືອ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ນີ້ພີ່ນ້ອງ ສາທຸເພິ່ນແດ່. ເອີຍ ອ້າວ ເອົ້າ ສາວວຽນ ຄັນຖ້າເພິ່ນຢາກມາຫາເຈົ້ານີ້ ໄປຫາໄດ້ບໍ່? ໄດ້. ມາຫຼິ້ນໄດ້ເນາະ. ມາຫຼິ້ນໄດ້ ມາທ່ຽວໄດ້ເນາະ. ເວລາວ່າງ. ນ້ອງບໍ່ໜີເຂົ້າປ່າບໍ່? ບໍ່. ບໍ່. ຄັນຖ້າເຫັນອ້າຍແລ້ວ ຢ້ານໜີເຂົ້າປ່າ ບໍ່ແມ່ນບໍ່? ບໍ່ແມ່ນບໍ່? ບໍ່ແມ່ນເນາະ. ພີ່ນ້ອງ ຄັນເຂົ້າປ່າແບບຄັນບໍ່ຮູ້ໂຕວ່າສຸເຈົ້າວ່າຊິມາ. ມື້ນີ້ຂ້ອຍບໍ່ຮູ້ວ່າ ຂ້ອຍເຫັນເຈົ້າລົງສະຕໍຣີ ບາງເທື່ອກໍວ່າຢ້ານນຳບໍ່ລົງໄປບໍ່ໄດ້. ເປັນຈັ່ງໃດມື້ນັ້ນ ຂ້ອຍນັດເຈົ້າ ເຈົ້າຖ້າຫຼືບໍ່ຢູ່ເຮືອນບໍ່ ມື້ຝົນຕົກນະ? ບໍ່. ເຈົ້າໄປໃສມື້ນັ້ນ? ກໍຢູ່ເຮືອນ. ອ້າວ ນີ້ ຖ້າຢູ່ເຮືອນແຫຼະ ແບບ ເພາະວ່າຝົນຕົກໄປບໍ່ໄດ້ເນາະ ມື້ນັ້ນຝົນຕົກແຮງອີ່ຫຼີ. ສອນເລີຍ ຖ້າໄປສອນເລີຍ. ອໍ ໄດ້ຢູ່ບໍ່ ປາບໍ່? ໄດ້. ກໍເລີຍມາ ໄດ້ຫຼາຍຢູ່ບໍ່? ມາຊ້າກໍເລີຍບໍ່ໄດ້ຖ້າເນາະ ພີ່ນ້ອງເອີຍ. ນີ້ລະພີ່ນ້ອງ ມາຢ້ຽມມາຢາມເພິ່ນ. ມື້ນີ້ກໍບ່າວວົງມາຢ້ຽມມາຢາມ ເປັນຄັ້ງທີສອງແລ້ວມື້ນີ້. ແມ່ນໆ ມື້ນີ້ບໍ່ຄືບໍ່ຝັນເລີຍວ່າບ່າວບຸນຕາຢາກໄປຫາເຈົ້າ. ບໍ່ຄິດເລີຍເນາະ ບໍ່ຄິດເລີຍເນາະ. ຄິດວ່າມື້ອື່ນແຫຼະ. ແມ່ນ ຄິດວ່າຊິຢູ່ມື້ອື່ນແຫຼະ. ພໍດີບ່າວ ຈັ່ງໃດກໍຊິຢູ່ຕໍ່ມື້ອື່ນລະ. ພໍດີບ່າວບຸນຕາມີປີກ ບໍ່ໄດ້ນຳຫຼາຍໆກໍບິນເອົາ. ຊິໃຫ້ພໍ່ບໍ່? ຊິມອບໃຫ້ພໍ່ ຫຼືວ່າເຈົ້າຊິເຮັດເອງເລີຍ? ໃຫ້ພໍ່. ໃຫ້ກໍໃຫ້ພໍ່ກ່ອນເນາະ. ພີ່ນ້ອງ ຫຼັງຈາກທີ່ອ້າຍມອບເງິນແລ້ວ ອ້າຍມອບຄຸແລ້ວ ນ້ອງຊິໄປໃສຕໍ່ບັດນີ້? ໄປຕຳເຂົ້າ. ຕຳເຂົ້າບໍ່? ຕຳເຂົ້າ. ຊ່ອຍແມ່ຕຳເຂົ້າ. ມາແຕ່ໄຮ່ແຕ່ນາແລ້ວນ້ອງຕຳເຂົ້າອີກ. ໂອ້ ພີ່ນ້ອງ ເມື່ອຍບໍ່ນ້ອງ? ເມື່ອຍ ບໍ່ເມື່ອຍບໍ່? ເມື່ອຍຄືກັນເນາະ. ເມື່ອຍຄືກັນ. ອໍ ຄັນຖ້າເມື່ອຍ ຖ້າບໍ່ໄດ້ຕຳ ບໍ່ມີເຂົ້າກິນ. ບໍ່ມີເຂົ້າມາແລ້ວ. ຖ້າເມື່ອເອົາຜູ້ບ່າວຝັ່ງໄທເດີ ມາເຝົ້າຮ້ານໂລດ. ກໍຄືອີ່ແມ່ສາວວຽນມື້ກີ້ນີ້ກໍມາແລ້ວກໍບໍ່ໄດ້ພັກຜ່ອນເດ້ພີ່ນ້ອງ ກໍເອົາເຂົ້າລົງໄປຕຳອີກແລ້ວເນາະ ສາວວຽນເນາະ. ແມ່ນໆ ນີ້ລະພີ່ນ້ອງ ວິຖີຊີວິດສາວວຽນມື້ນີ້ໄດ້ພໍ້ເພິ່ນ. ໂອ້ ບໍ່ແມ່ນທຳມະດາເດ້ພີ່ນ້ອງເອີຍ ເດີນທາງມາໄກພີ່ນ້ອງ ມາຫຼາຍກິໂລ. ເອົ້າ ຈັ່ງໃດກໍເອົາໄວ້ເລີຍນ້ອງ. ດຽວໄປໃຫ້ພໍ່ເພິ່ນບໍ່? ເອົ້າ ໃຫ້ພໍ່ເພິ່ນ. ຕອນນີ້ພີ່ນ້ອງເອີຍ ເຮົາກະຊິໄປອັບເດດວິຖີຊີວິດຂອງສາວວຽນເນາະ ເພາະວ່າສາວວຽນກະໄປກ່ອນນຳບ່າວບຸນຕາແຫຼະ. ບັນຍາກາດຢູ່ບ້ານເນາະ ຢູ່ບ້ານສະວຶພີ່ນ້ອງເອີຍ ກະຄືບ້ານສາວວຽນນີ້ ເຮືອນເຂົາເຈົ້າເປັນຫຼັງທີ່ວ່າໃຫຍ່ໆໄດ໋ພີ່ນ້ອງເອີຍ. ອ້າວ ໄຟຟ້າມາແລ້ວບໍ່? ອໍ ເບິ່ງ ຊິໃຫ້ ເປັນຈັ່ງໃດຕອນນີ້ແມ່? ແມ່ຈະເມືອບໍ່? ເສຍເມືອບໍ່? ຈັ່ງໃດມື້ນີ້ບໍ່ໄດ້ຕຳບໍ່? ເປັນຫຍັງຄືບໍ່ຕຳ? ມາແລ້ວ ໄຟຟ້າມາແລ້ວ. ໂອ້ ສະແດງວ່າບຸນແຮງເນາະ. ໄຟຟ້າກໍມາ ມາຮອດບ້ານກໍໄຟຟ້າກໍມາ. ປົກກະຕິນ້ອງຕຳບໍ່ແຕ່ລະເຊົ້າ? ຕຳ. ຕຳເນາະ ແຕ່ວ່າມື້ນີ້ໄຟຟ້າມາ. ຈັກມື້ແລ້ວໄຟຟ້າບໍ່ມາ? ສອງມື້. ສອງມື້ນີ້ເນາະ. ໂທລະສັບກໍບໍ່ໄດ້ຫຼິ້ນ. ໄປສາກ ໄປສາກຢູ່ໃສ? ໄມ້ໄຜ່. ຮະ? ໝໍໄຜ່. ໝໍໄຜ່. ສາກວ່າໝໍໄຜ່. ອໍ ສາກ ນ້ອງວຽນວ່າບໍ່ມີໄຟຟ້າກໍເລີຍສາກຢູ່ໝໍໄຜ່. ພີ່ນ້ອງເອີຍ ອັນນັ້ນກໍຈະເປັນອີ່ແມ່ຂອງສາວວຽນ ກໍຊິໄດ້ສີເຂົ້າເອົາໄດ໋. ມື້ອື່ນຊິໄປໃສຕໍ່ມື້? ຢູ່ເຮືອນ. ພັກຜ່ອນເນາະ ຄົນງາມຕ້ອງພັກຜ່ອນແດ່ຈັກໜ້ອຍໜຶ່ງ. ຄັນບໍ່ພັກຜ່ອນກະຢ້ານຂີ້ຫຼ້າຍ. ແດດແຮງ. ເອົາ ຈັ່ງໃດກໍຊິເບິ່ງອີ່ແມ່ເພິ່ນສີເຂົ້າ. ບໍ່ ເວລາສາວວຽນຕຳນີ້ ສາວວຽນມັກສາກໃດ? ເອົາ ສາກໃດ? ຕົວໃດຈະມັກຈັບ? ສາກໃດ? ສັກຕົວໃດ? ຕົວໃດຈະມັກຈັບ? ຕົວນີ້. ໂອ້ ໃຫຍ່ກໍບໍ່ໃຫຍ່ເນາະ ສ່ຳນີ້ເນາະ ພໍດີຈັບ. ຫາກໍເຮັດໃໝ່ ຫາກໍເຮັດໃໝ່. ເຮັດໃໝ່ໆເນາະ ເຈົ້າມັກຂອງໃໝ່ ມັກຂອງໃໝ່ເນາະ. ອາບນ້ຳຕໍ່ ໄປອາບຢູ່ໃສ? ອາບນ້ຳຢູ່ໃສ? ຢູ່ນີ້ແຫຼະ ແບບຍັງບໍ່ໄດ້ເປີດ ຍັງບໍ່ເປີດ. ອ້າວ ຄືເຈົ້າບໍ່ໄດ້ອາບຢູ່ນ້ຳຫ້ວຍ ເປັນຫຍັງ? ໄກ ໄກ ຮອດບໍ່ 10 ຫຼັກບໍ່? ບໍ່ຮອດ 10 ຫຼັກແຫຼະ ບໍ່ເຄີຍໄປອາບຢູ່ພຸ້ນ. ພາທີມງານເຮົາໄປອາບໄດ້ບໍ່ ຢູ່ພຸ້ນ ຢູ່ຫ້ວຍຢູ່ພຸ້ນ ໄດ້ບໍ່? ຢ້ານຫຼາຍຄົນ ຫຼາຍຄົນ. ຫຼາຍຄົນ. ເອົ້າ ນ້ອງຊິໄປຈັກໂມງ? ຂ້ອຍກໍຍັງບໍ່ທັນໄດ້ອາບນ້ຳເດ້ ຊິພາຂ້ອຍໄປອາບບໍ່ຢູ່ພຸ້ນບໍ່? ເອົາ ຢູ່ເຮືອນຂ້ອຍກໍໄດ້. ບໍ່ ຂ້ອຍບໍ່ມີຊົງສິ້ນ. ມີນະ ມີແຕ່ ມີຫຍັງ? ມີສິ້ນ. ຮະ? ບໍ່ ມີແພ ມີແພ ມີແພ. ຊິອາບໄດ້ບໍ່ ບໍ່? ແພນະ ບ່າວບຸນຕາບໍ່ເອົາ ແຕ່ເອົາສິ້ນໃຫ້ກໍໄດ້. ນີ້ ຫຍອກກັນ ຫຍອກກັນພີ່ນ້ອງ. ໄປ ສາວວຽນ ກັບບັດນີ້. ນີ້ລະພີ່ນ້ອງ ວ່າອັບເດດວິຖີຊີວິດສາວວຽນຄົນງາມ ເບິ່ງເພິ່ນຕຳເຂົ້າ ແຕ່ກໍບໍ່ໄດ້ຂໍ ຕອນນີ້ເຮົາກໍຊິກັບໄປຫາຢູ່ເຮືອນສາວວຽນອີກແລ້ວພີ່ນ້ອງ ເພາະວ່າອັບເດດວິຖີຊີວິດຂອງນ້ອງກໍ ມັນໄຟຟ້າມາກໍເລີຍອັບເດດບໍ່ໄດ້ເນາະ ເພາະວ່າສາວວຽນກໍຊິບໍ່ໄດ້ຕຳແລ້ວພີ່ນ້ອງ. ເຈົ້ານີ້ຫຼາຍໆຄົນຜູ້ສາວ